ສຳລັບການເພີ່ມຂໍ້ມູນຂອງລຸງນີ້ແມ່ນແອດມິນໄດ້ອັບເດດໃຫ້ແລ້ວ ເພາະວ່າກ່ອນໜ້ານີ້ແມ່ນຈະເພີ່ມຂໍ້ມູນຂອງລູກນີ້ໄດ້ແຕ່ຄົນດຽວ ແລະ ໃນນີ້ແມ່ນເຮົາສາມາດເພີ່ມຂໍ້ມູນຂອງລູກນີ້ແບບບໍ່ຈຳກັດເລີຍ ແລະ ກະປ້ອງກັນໃຫ້ ຖ້າວ່າລູກຂອງພະນັກງານຄົນໃດທີ່ວ່າມີອາຍຸເກີນ 18 ປີ ລະບົບມັນຈະບໍ່ຄຳນວນ ຫຼື ມັນຈະບໍ່ຄິດໄລ່ເງິນອຸດໜູນໃຫ້. ແລ້ວເຮົາມາເບິ່ງນຳກັນວ່າການເພີ່ມຂໍ້ມູນຂອງລູກມັນຈະເປັນລັກສະນະແບບໃດ. ເຮົາມາເຂົ້າທີ່ອຸດໜູນຄອບຄົວ. ແລ້ວສົມມຸດວ່າທ້າວແສງນີ້ມີລູກຢູ່ສາມຄົນ, ລູກຢູ່ສາມຄົນນີ້ ເຮົາຍັງສາມາດເປີດເບິ່ງຂໍ້ມູນລາຍລະອຽດໄດ້, ເມຍຊື່ຫຍັງ, ລູກຊື່ຫຍັງ ແລະ ລູກທີ່ວ່າມີອາຍຸເກີນ 18 ປີນີ້ມີຈັກຄົນ ເຫັນບໍ່? ມີຢູ່ຜູ້ໜຶ່ງ. ມັນຈະສະແດງອາຍຸໃຫ້ເລີຍ ແລະ ກະລາຍລະອຽດໃຫ້. ແລະ ໃນກໍລະນີທີ່ວ່າທ້າວແສງມີລູກເພີ່ມເຂົ້າມາອີກຄົນໜຶ່ງ, ເຮົາມາເບິ່ງຕາຕະລາງເງິນເດືອນລາວກ່ອນ. ຕອນນີ້ນະ ຕອນນີ້ລາວຈະກິນເງິນພຽງແຕ່ 400,000 ຢູ່ນີ້ ເຫັນບໍ່? ເພາະວ່າຫຍັງ? ເພາະວ່າລູກຄົນໜຶ່ງຂອງລາວນີ້ອາຍຸເກີນ 18 ປີຂຶ້ນໄປແລ້ວເນາະ, ສອງຄົນກະບວກກັນກະເປັນ 400,000 ບວກກັບເມຍກະເປັນ 600,000. ແລ້ວໃນກໍລະນີທີ່ວ່າລາວມີລູກມາອີກຄົນໜຶ່ງ, ເຮົາກະມາເຂົ້າທີ່ອຸດໜູນ ແລ້ວກະມາແກ້ໄຂ ແລ້ວເຮົາກໍມາເພີ່ມຂໍ້ມູນຂອງລູກໃສ່, ມັນໃຫ້ກົດເພີ່ມຢູ່ນີ້, ກົດເພີ່ມໃສ່ ແລ້ວເຮົາກໍໃສ່ຊື່ລູກ ໃສ່ວ່າ ເອນ້ອຍ ອາຍຸເທົ່າໃດເຮົາກໍໃສ່ໄປ, ລະບົບມັນຈະຄຳນວນໃຫ້ ແລ້ວກໍກົດອັບເດດ. ແລ້ວມາສັງເກດເບິ່ງຢູ່ໃນຕາຕະລາງເງິນເດືອນຂອງລາວ, ເຫັນບໍ່? ລະບົບມັນຈະຄຳນວນໃຫ້ເລີຍ. ນີ້ສັງເກດເບິ່ງ ກ່ອນໜ້ານີ້ແມ່ນຢູ່ 600,000 ກ່ອນໜ້ານີ້ແມ່ນຢູ່ 400,000 ເນາະ. ຕອນນີ້ຂໍ້ມູນມັນອັບເດດໃຫ້ແລ້ວວ່າ ລູກນີ້ໄດ້ກິນເງິນຢູ່ 600,000 ເພາະວ່າມີສາມຄົນ, ຄົນລະ 200,000 ກະຕົກເປັນ 600,000 ບວກກັບເມຍກະເປັນ 800,000. ອັນນີ້ລະບົບມັນຈະຄຳນວນໃຫ້ ໃນກໍລະນີທີ່ວ່າອາຍຸເກີນ, ເຮົາມາເບິ່ງ ຖ້າວ່າອາຍຸເກີນ ມາກົດແກ້ໄຂ. ທີ່ຈິງແລ້ວລະບົບມັນຈະຄຳນວນໃຫ້ໂອໂຕ້ເລີຍ, ເຮົາບໍ່ຈຳເປັນຕ້ອງມາແກ້ໄຂແບບນີ້ເນາະ. ອັນນີ້ເພື່ອແກ້ໄຂນີ້ແມ່ນແກ້ໄຂໃຫ້ເຫັນວ່າລະບົບມັນຈະຄິດໄລ່ ແລະ ຄຳນວນໃຫ້ບໍ່. ເຮົາມາປ່ຽນຊື່ ມາປ່ຽນວັນເດືອນປີເກີດຂອງລາວ ເອົາເປັນປີ 2002 ປີ 2002 ຈະອາຍຸຢູ່ທີ່ 23 ປີ ກົດອັບເດດ. ແລ້ວເຮົາມາເບິ່ງຕາຕະລາງເງິນເດືອນຂອງລາວ, ຕາຕະລາງເງິນເດືອນ ມາສັງເກດເບິ່ງຢູ່ນີ້ ເຫັນບໍ່? ລະບົບມັນຈະຕັດໃຫ້ເລີຍ ເພາະວ່າອາຍຸເກີນ 18 ປີຂຶ້ນໄປ ຈະເຫຼືອຢູ່ 400,000. ນີ້ແມ່ນການເພີ່ມຂໍ້ມູນຂອງລູກ. ໃນກໍລະນີທີ່ວ່າພະນັກງານທີ່ຍັງບໍ່ທັນເຄີຍມີລູກເດ ເຮົາກໍມາເພີ່ມຢູ່ນີ້ເລີຍ ແລ້ວກະມາເລືອກພະນັກງານ ສົມມຸດວ່ານ້ອຍນີ້ ເຮົາກໍມາເພີ່ມລູກລາວເຂົ້າ ແລ້ວກະໃສ່ຊື່ເມຍ ແລ້ວກະໃສ່ຊື່ລູກ ວັນເດືອນປີເກີດໃສ່ ແລະ ສົມມຸດວ່າມີລູກມາອີກ ເຮົາກໍມາໃສ່ຊື່ລູກ ແລ້ວກະໃສ່ວັນເດືອນປີເກີດ ອາດຈະເປັນລັກສະນະແບບນີ້. ເຮົາກໍກົດບັນທຶກໄປ ລະບົບມັນຈະຄຳນວນໃຫ້ແບບໂອໂຕ້ເລີຍ. ນີ້ກ່ຽວກັບການເພີ່ມຂໍ້ມູນຂອງລູກ ກະມີພຽງແຕ່ສ່ຳນີ້ເນາະ. ຂໍຂອບໃຈ.